ໂອ້ຍ ໜັງມັນບໍ່ນີ້? ເອີ ໜັງມັນນີ້ ເອົາເລີຍເນາະ. ຫອມຫຸຍໆເລີຍ ຍັງສົດອີ່ຫຼີນະທຸກຄົນ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງມິວຫາກິນແບບວິຖີລາວເນາະ. ມາພໍ້ກັບແມ່ນ້ອງມິວມື້ນີ້ກໍລອບຄ່ຳທຸກຄົນ ລໍຮັບທີມງານມານີ້ແລ້ວທຸກຄົນ. ຕອນນີ້ກໍພານຮຽງເພິ່ນກຳລັງເດີນທາງມາຈາກບ້ານເນາະ ຊິຂຶ້ນໄປຮັບເອົາທີມງານຂອງເຮົານີ້ແຫຼະ ຢູ່ຫຼັງພູເນາະ. ລໍລຸ້ນນຳກັນທຸກຄົນວ່າຊິໂຕໃຫຍ່ສ່ຳໃດ. ດົນແລ້ວນະທີ່ເພິ່ນບໍ່ໄດ້ມາເນາະ ເພາະວ່າຕິດແຕ່ງານ ຕິດແຕ່ພາລະເນາະ ຄືພໍ່ນ້ອງມິວ ຄາວຽກບ້ານການເຮືອນຂອງເຈົ້າຂອງເອງນີ້ແຫຼະ. ຕອນນີ້ເພິ່ນມາທຸກຄົນ ລໍລຸ້ນນຳກັນ. ລົດບ່າວຮຽງມາຮອດແລ້ວທຸກຄົນ ເພິ່ນມາຮັບພໍ່ນ້ອງມິວເນາະ. ນີ້ກໍຊິຂຶ້ນນຳເຂົາບໍ່ນີ້? ມາສອງຄົນເນາະ ມາກັບພໍ່ ເພິ່ນຊິຂຶ້ນໄປຮັບ. ໂອລ້ຽງນຳບໍ່? ໂອ້ ໂອລ້ຽງກໍມານຳ. ມາຮອດເພິ່ນກໍໄດ້ພາກັນຂຶ້ນເລີຍນະທຸກຄົນເນາະ ເຈຍນ້ຳຂຶ້ນໄປນຳເນາະທຸກຄົນ. ຕອນນີ້ພໍ່ນ້ອງມິວລົງມາຮອດແລ້ວທຸກຄົນເນາະ ກຳລັງລົງມາເນາະ ມາຮອດເຮືອນແລ້ວທຸກຄົນ. ສັກເລີຍ ພານແອມາຮອດກ່ອນເລີຍພຸ້ນ. ອໍ ທຸກຄົນເນາະ ພານຮຽງນອນເຕັມສັກເລີຍນະທຸກຄົນ. ໂອ້ຍ ນ້ອຍໆ ເກັບເຂົ້ານ້ອຍໆນີ້. ໂທ້ ຈົນຫຼັງກົງເນາະ ພໍ່ນ້ອງມິວກໍໄດ້ ພຸ້ນ ພໍ່ກໍໄດ້ ດີເຕັມສອງສັກເລີຍເນາະ. ຕອນນີ້ເພິ່ນກໍກຳລັງຊິເອົາຊີ້ນອອກມານະທຸກຄົນ. ພານເຮົາກະຊິອອກມາຊຳແຫຼະເນາະ ເພາະວ່າເພິ່ນບໍ່ທັນໄດ້ຊຳແຫຼະມາແຕ່ພຸ້ນນະ ເພິ່ນເຮັດເປັນແຂ້ງເປັນຂາມາເນາະ. ເອີ ໂທ້ ໂອ້ຍ ໜັງມັນບໍ່ນີ້? ເອີ ໜັງມັນນີ້ ເອົາເລີຍເນາະ. ໂອ້ ມືຖືອອກເປັນອັນນີ້ເລີຍເນາະ. ອໍ ໂທ້ ເອົາມາເປັນແຜ່ນເລີຍເນາະ ເປັນແຜ່ນເລີຍເນາະ. ແກະບໍ່ ແກະອອກບໍ່ ແກະ ແລ້ວ ແກະນັ້ນເນາະ. ເອີ ເບິ່ງຫາຊິເລືອກອອກ ແລ້ວເຂົາເລືອກອອກສັ້ນຊິ ອັນນັ້ນ ໂອ້ ເລືອກອອກ ເລືອກ ຖ້າຊັ້ນມັນບໍ່ນີ້ ຊັ້ນນະ ຊັ້ນມັນນີ້ ໃຊ່ ເອົາອອກເບິດແລ້ວບໍ່ ຂາ ຍັງແຕ່ຂາໜ້າ ອອກມາສອງຂາ ອັນນີ້ມີແຕ່ຂາຫຼັງ ໃຊ່ ຂາຫຼັງຢູ່ໃສ ຂາຫຼັງອອກມາແລ້ວ ຂານີ້ ນີ້ຂາຫຼັງ ຂາຫຼັງ ນີ້ຂາຫຼັງ ມີບໍ່ ເຮັດແບບເນົ່າ. ຂ້ອຍກໍກຳລັງວ່າຊິອອກນອນນາ ເອີ ພໍດີເພິ່ນມາ ເອີ ຂາຫຼັງ ຂາຫຼັງ ເອີ ໂທໄປເລີຍ ໂອ້ຍ ຮອບໄປເລີຍ. ເບິດແລ້ວ ຈັບຊັ້ນໃນແລ້ວມັນຈະກິນ ໃຫ້ໄປບີບ ຂະໜົມຈະຊິກິນ ຢູ່ໃສລະ ຊັ້ນນອກຊັ້ນໃນ ຊັ້ນໃນ ຊັ້ນໃນຢູ່ພຸ້ນລະ ນ້ຳນີ້ກໍພໍລະ ໄປຄັບ ນີ້ຊ່ອງ ເອົາເຂົ້າພີ້ ບໍ່ ລົງ ເອີ ນີ້ພໍແລ້ວ. ປີ້ງບໍ່ໂຕນີ້? ແມ່ນ້ອງມິວກໍຊິມາປີ້ງນະທຸກຄົນ ຢາກມືດແດ່ນະ ເພາະວ່າດອກໄຟນີ້ມັນຂາດເນາະ ພໍ່ນ້ອງມິວມາບໍ່ທັນໄດ້ແປງທຸກຄົນ. ແມ່ນ້ອງມິວຊິປີ້ງກິນເຂົ້າເນາະ ຍັງບໍ່ທັນໄດ້ພາກັນກິນເຂົ້າເດ້ ແມ່ນ້ອງມິວກໍຖ້າກັບແມ່. ຍາວໄດ້ 3 ສອກກັບຄືບໜຶ່ງ ບັກທອກນະທຸກຄົນ ເບິ່ງໃນຫຳຫ້າວແຂນນີ້ ໄດ້ສອງຄົນເພິ່ນນະ ດີຫຼາກດີເຫຼືອ ຫຼອດໄຟຂາດທຸກຄົນ ຫຼອດໄຟຂາດ ເລີຍບໍ່ເຫັນຮຸ່ງ ໃສ່ໂຄມຢູ່. ພໍດີກັບຊ່າງລົງມາຈາກປ່ານະ ຊິໃຫ້ເພິ່ນຕໍ່ມື້ອື່ນ ເຮັດແບບມືດໆນະ ຕອນນີ້ ຫອມຫຸຍໆເລີຍ ຢາກກິນເຂົ້າແຮງແລ້ວແຫຼະ ສົງໄສນີ້. ອ້ ຫຼາຍເລີຍຫັ້ນ. ສ່ວນຕົວນີ້ກະ ຕົວນີ້ມີນຳທີມງານເພິ່ນ ຂອງທ່ານໝໍ ທ່ານທອງແທ້ ທ່ານເພິ່ນ ຍັງຢູ່ ຍັງຊິມີນຳທີມງານ ຂອງທ່ານຕໍ່ເດີ. ທ່ານທອງແທ້ ທ່ານໝໍ ທ່ານມາ ທ່ານເປົານີ້ ທ່ານຕໍ່ເດີ. ກິນ ກິນ ຖ້າກິນຈົນເດິກຈົນດື່ນເນາະ ແມ່ກໍໄດ້. ນີ້ປີ້ງຫຳມັນກໍມີໄດ໋ນີ້ ປີ້ງຫຳມັນແລ້ວກໍຊີ້ນ ເຂົ້າຮ້ອນໆ. ເອົາ ເຮົາຍັງບໍ່ທັນໄດ້ກິນພໍດີໄດ໋ໝູ. ອັນນີ້ກໍແບ່ງປັນເນາະ ປີ້ງກໍລຽບຮ້ອຍແລ້ວໄດ໋ ແຕ່ວ່າບໍ່ທັນໄດ້ກິນ. ປາກ່ອນໄປໃດ? ທາງທີມງານເຮົາກໍບໍ່ປະໝາດ ທ່ານໃຫຍ່ເພິ່ນກໍແບ່ງໃຫ້ກິນ ເຂົ້າກຸ່ມບໍ່? ໂອ້ຍ ຄັກເລີຍເດີ. ອັນນີ້ບໍ່ທັນໄດ້ອັນນັ້ນບໍ່? ທັນໄດ້ແບ່ງບໍ່? ກິນເຂົ້າແລ້ວກ່ອນເນາະ. ບໍ່ ຮຸບໄວ້ໂລດເຮີ້ຍ ມັນເກະກະ. ຕົວນີ້ສ່ວນພານແຕ່ລະຄົນບໍ່ນີ້? ພານເພິງ ສ່ວນວີນນະ. ປາດເອົາເຄິ່ງໜຶ່ງໂຕນາງມັນ. ມາກໍພໍມາເນາະ ແຊວໆ. ເອົາເຮີ້ຍ ຂອງເຮົາບໍ່ຕົວນີ້? ເອີ ລຽບຮ້ອຍແລ້ວເນາະ ຈົນຢາກມີສີແລ້ວ. ມາແບ່ງກັນຕໍ່. ຕົວນີ້ຫົວກັບໜັງ ໄປຂົ້ວມື້ອື່ນເຊົ້າ. ເອີ. ໃຜລະ? ບັກຈຸນ ຈຸນ. ໂອ້ຍ ເຫັນແຕ່ແຂ້ວ. ໂອ້ຍ ເພິ່ນມາທັນພໍດີ. ໄປໃສອັນນີ້? ໄປເຮືອ. ໂອ້ຍ ຊິໄປເຮືອ. ນີ້ກຳລັງຫັນວິນລົດໃສ່. ໂອ້ ເຈົ້າລົດຂຶ້ນເລີຍ. ບໍ່ ເຈົ້າວ່າຢູ່ທີ່ນັ້ນນະ. ນີ້ເດ້ ນີ້ໄດ້. ເອົ້າ ໂອເຄ ຮຽບຮ້ອຍ. ໝູເສືອອັນນັ້ນບໍ່ ກາງບໍ່? ຕົວນີ້ໂພດພິເສດ ຫຼືວ່າໂພດສ່ວນຕົວຂອງພານໃຫຍ່ກັບພານຍາ ເພິ່ນຊິໄດ້ຢູ່ປະມານຜູ້ໜຶ່ງ 10 ປາຍໂລແຫຼະທຸກຄົນ. ຈັກຄົນ? ສອງຄົນກັບເພິ່ນ ແຕ່ວ່າເພິ່ນແບ່ງໃຫ້ ເພິ່ນແບ່ງໃຫ້ເຄິ່ງໜຶ່ງເລີຍນະ ເພິ່ນແບ່ງໃຫ້ບ່າວຮຽງກັບທີມງານຂຶ້ນໄປເອົາ ພານແອແດ່ ໄປ ເພິ່ນກໍແບ່ງໃຫ້ເຄິ່ງໜຶ່ງ ແລ້ວເພິ່ນກໍມີໂພດພິເສດໃຫ້ນຳ ແຕ່ວ່າຂອງເພິ່ນເອງຊຸມນີ້ ຊຸມແມ່ນເບິດ. ວ່າສີກແລ້ວ. ເອົາ ເອົາ ແບ່ງໃຫ້ຮຽບຮ້ອຍແລ້ວ. ຄັກແລ້ວນະ ຄັນເພິ່ນເຮັດໃຫ້ລະອຽດຄັກແລ້ວ. ພານຍາ ເຫຼືອແບ່ງພີ່ແບ່ງນ້ອງ. ເອີ ປັ້ນລຽບຮ້ອຍແລ້ວກໍພາກັນກິນເຂົ້າບັດນີ້ເດ້. ໄດ້ເທົ່າໃດ? ນີ້ທຸກຄົນ ຄົນລະສ່ຳນັ້ນນະ. ຢູ່ເຊ. ນີ້ຄືສ່ວນຂອງນ້ອງມິວເນາະ. ກິນເຂົ້າໄດ້ບັດນີ້. ນີ້ຄືຊາມໜຶ່ງທັງກະດູກກະດ່ຽວນະ. ດວງດີໄດ໋ ພານຈອດມາເທື່ອໃດກໍທັນແຕ່ພາເຂົ້າ. ເອົາ ເຂົ້າ ເຂົ້າ. ເຮົາເລືອກປີ້ງ ປີ້ງຖືກຖ້ອຍເຫຼືອ ຫຼືມັນຊິເນົ່າບໍ່? ຄືກັນ. 3 ໂມງເຊົ້າຄືນນີ້. ໝູກຳລັງໄດ້ກິນ ບໍ່ໄດ້ກິນເຖິງນາທີ. ຄັນວ່າອັນນັ້ນເຜົາຫັ້ນ ຊີ້ນມັນລະອຽດກວ່ານີ້ ຄັກຫັ້ນເດ້. ຊີ້ນມັນບໍ່ຫັ້ນ. ຊີ້ນມັນສົດໆ ບໍ່ໄດ້ສຳຜັດ. ຕຳຢູ່ນັ້ນ ຕຳຢູ່ແກງກະເຮືອມນີ້. ເອີ ເຂົາລ້ຽງ ບໍ່ລ້ຽງ ຕ້ອງຢູ່ແກງລະປີດ ບ່ອນມາງົມປາບູໄດ້ສາມໂຕ. ໝາກງຸ້ມເນາະ ຕຳຢູ່ນັ້ນ ຕຳຢູ່ແກງກະເຮືອມນີ້. ເອີ ເຂົາລ້ຽງ ອະລີປາເຢັນ ຕົ້ມເຢັນນີ້. ເອີ ປາດ້ານນີ້ ເນາະ ຄັກເນາະ. ເບິ່ງ ໄປຢາກເຮັດຫຍັງນະ ນີ້ໂຕນັ້ນ ບໍ່ຄືນີ້ເນາະ ຄືຄັກ. ເອີ ໃຫຍ່ ເມື່ອເຮີ້ຍ ເຄື່ອງໂຕ ມັນຊິລອດຍັງຢູ່ໃນ ຍິງລົງ ຍິງສາກລົງ ມັນຊິລອດຍັງ ລູກຫີນນີ້ແປະເລີຍ ເພາະວ່າມັນສອງແຜ່ນ ມັນແປະໄປ. ປາກໍມັນສົດເນາະ ໄດ້ມາລອບສຸດທ້າຍບໍ່ນີ້? ເອີ ມັດເກືອໄວ້ເລີຍນະ ຂາດແລ້ວ ກັບເບຍ ຍັງສົດຄັກເນາະ. ໄດ້ເບິດ ບໍ່ ໜັງມັນ ໃຫ້ພານລ້ຽງເພິ່ນປັ້ນ. ເອົາເລື່ອງ ເບິ່ງ ເບິ່ງ. ຜ່ານຢູ່ເວີຍ ຈັບເບິ່ງເດີ ຜ່ານຢູ່ ແຂງກີດີ ຄັກອີ່ຫຼີໂຕແບບນີ້ ໂອ້ຍ ຊ່ຳປາສົ້ມ. ຊິໄດ້ ແຕ່ວ່າອັນນີ້ເນາະ ບໍ່ຍາກດອກ ມີແຕ່ ໄປຄາວດຽວ ເຮັດໂລດ ມາ ຕາມສະບາຍ ເອົາໃສ່ນີ້ບໍ່? ເອີ. ລືມວ່າ ປານັ້ນເອົາໃຫ້ພານໃຫຍ່ເດີ ປາລົດເດີ ປາຫຼາດຫັ້ນ. ໂອ້ ບໍ່ກິນບໍ່? ເພິ່ນບໍ່ກິນ ແມ່ນີ້ກໍເວົ້າ ປາລົດໃຫ້ເຮົາພີ້. ອັນນັ້ນດອກ ຍາຍທ້ອງດອກມັກເນາະ. ນີ້ໆໆ ໂອ້ຍ ເອົາເລີຍ. ເອົາກໍເອົາ ອີ່ຫຼີລໍດອກ. ໄດ້ຂອງກິນ ໄດ້ຂອງກິນໃຫ້ຊ້າງແລ້ວເດ້ເນາະ ອ້າຍເນາະ. ຈົດແອດໆ ຕຳອິດນະ ມັນເຫຼືອ ບັດມັນຮ້ອນລົງ ເພີ່ມໃສ່ອີກ. ເອົາ ເອົາເລີຍໄດ້. ນີ້ໆໆ ປາທີ່ເພິ່ນປັນກັນນະທຸກຄົນ ກັບບ່າວສັນຍາ ໄດ້ຄົນລະຊ່ຳນີ້. ຍັງສົດອີ່ຫຼີນະທຸກຄົນ ສົດ ອ່ອນແລ້ວ ຍັງງາມເນາະ. ສ່ວນປາແມ່ນ້ອງມິວກໍຊິເກັບເຂົ້າຕູ້ເຢັນຄືເກົ່ານະທຸກຄົນເນາະ. ແຕ່ວ່າປານີ້ເພິ່ນກໍໝັກເຄັມມາແລ້ວນະ ແຕ່ວ່າເຮົາຊິໃສ່ຕູ້ໄວ້. ບ່າວວຽງເພິ່ນກໍຂຶ້ນລົດເມືອແລ້ວນະທຸກຄົນເນາະ ຈົນວ່າເດິກດື່ນ 11 ໂມງກວ່າໆ ແຕ່ເຂົ້າທ່ຽງຄືນ. ເອົາ ທຸກຄົນ ຕອນນີ້ແມ່ນ້ອງມິວກໍໄດ້ເກັບໃສ່ຕູ້ໄວ້ເປັນທີ່ຮຽບຮ້ອຍແລ້ວນະ ຈົນວ່າ 11 ໂມງກວ່າໆແລ້ວເນາະ. ທີມງານເຮົາກໍເມືອເຮືອນເມືອຊານໃຜມັນແລ້ວນະ. ມາຮອດນີ້ກະແມ່ນ້ອງມິວວ່າຊິຂໍປິດຄລິບນີ້ໄວ້ພຽງເທົ່ານີ້. ພົບກັນໃນຄລິບໜ້າທຸກຄົນ. ຫຼັບຝັນດີ. ບາຍ.